ສະບາຍດີທຸກຄົນເນາະ, ມື້ນີ້ມາພົບກັບຂ້ອຍຄືເກົ່າ. ມື້ນີ້ຂ້ອຍກະມາອັບເດດໃຫ້ທຸກຄົນເບິ່ງເນາະ ວ່າການສ້າງເຮືອນຍຸກນີ້ເນາະ ໃຊ້ຕົ້ນທຶນຕ້ອງຫຼາຍທຸກຄົນເອີຍ. ເພາະວ່າອັນນີ້ກະຂະໜາດເຮົາຈ້າງແດ່ ເຮັດນຳແດ່ເນາະ ກະໄດ້ພໍແຕ່ສ່ຳນີ້. ອັນນີ້ມີຄົນຫຼາຍຖາມມາວ່າ ເຮັດໄດ້ປະມານສ່ຳນີ້ໝົດປະມານເທົ່າໃດເນາະ? ຖ້າສະເລ່ຍແລ້ວປະມານຢູ່ 170 ຫຼື 180 ນີ້ບໍ່ຫຼຸດເນາະ, 170 180 ລ້ານບໍ່ຫຼຸດທຸກຄົນ. ຂະໜາດສ່ຳນີ້ນະ. ອັນນີ້ເຮົາກໍໄດ້ມາອັບເດດໃຫ້ເບິ່ງວ່າ ນີ້ເປັນໂຊນຫ້ອງເນາະ, ອັນນີ້ເປັນຝາຫ້ອງນອນ ນີ້ຫ້ອງນອນ, ອັນນີ້ເປັນຫ້ອງທີໜຶ່ງເນາະ. ຫ້ອງທີໜຶ່ງ. ແຕ່ພື້ນເຮົາຍັງບໍ່ໄດ້ເທໄດ໋ ງົບເບິດແລ້ວເນາະ. ຫ້ອງທີໜຶ່ງ ນີ້ມາເບິ່ງຫ້ອງທີສອງ ຫ້ອງທີສອງເນາະ ຝາທາງໃນ ຫ້ອງທີສອງ. ນີ້ປະຕູເຮືອນໄຟເນາະ ຊິປະມານນີ້. ອັນນີ້ເປັນຫ້ອງໂຖງ ຍາວໄປພຸ້ນເລີຍ. ເຮືອນນີ້ 8 ຄູນ 10 ເນາະ ເຮືອນນີ້ເນາະ ເຮືອນນີ້ 8 ຄູນ 10 ໃສ່ປູນໝົດຢູ່ 30 ເປົາເນາະ ປູນໝົດຢູ່ 30 ເປົາ. ນີ້ ທາງໜ້ານີ້ ນີ້ເປັນດ້ານຂ້າງເນາະ ນີ້ດ້ານຂ້າງ ອັນນີ້ດ້ານໜ້າ ຊິປະມານນີ້ ນີ້ດ້ານຂ້າງເນາະ. ຍ່າງລອບໆໃຫ້ເບິ່ງກ່ອນ. ມື້ນີ້ພັດໂບກແລ້ວພັດແດດຄັກອີ່ຫຼີໄດ໋. ແຕ່ວ່າບາງຄົນຄິດວ່າ ເຮັດເຮືອນນີ້ເນາະ ເຮືອນກໍບໍ່ໄດ້ໃຫຍ່ ພິຊ່ຳຖຽງນາເຂົາ ແຕ່ວ່າສຳລັບເຮົານີ້ ໄດ້ຊ່ຳນີ້ກໍດີແລ້ວ ນີ້ເນາະ. ກໍຊິປະມານນີ້ ລອບໆຂ້າງໆ. ນີ້ໃຜຢາກເຮັດເຮືອນແຫຼະ ໃຫ້ເຮັດທີລະເລັກທີລະນ້ອຍ ມີສ່ຳໃດເຮັດໄປກ່ອນທຸກຄົນເດ້. ຖ້າວ່າເຮົາຊິໃຫ້ພໍທີດຽວ ໜ້າຈະເປັນໄປບໍ່ໄດ້ ເພາະວ່າເຮັດເຮືອນຍຸກນີ້ ເຄື່ອງຂອງມັນແພງ. ນີ້ດິນຈີ່ ເຫຼືອຈາກກໍ່ເຮືອນນີ້ແຫຼະ ເຮົາສັ່ງມາ 12,000 12,200 ກ້ອນ ເຫຼືອສ່ຳນີ້ ທີ່ດິນຈີ່ເຮົາສັ່ງມາເນາະ. ໂຕເຮືອນນີ້ 8 ຄູນ 10 ນີ້ ເບິດ 10,000 ກ້ອນເນາະ. ນີ້ ໄມ້ເຮົາກໍຍັງເຫຼືອ ໄມ້ສ່ວນຫຼາຍມັນຊິເປັນໄມ້ຊີໂຍເນາະ ໄມ້ເທິງນີ້. ທຳມະດາເຮົາໃຊ້ຊີໂຍພາງອັນ 2 ເສັ້ນເນາະ ເຄິ່ງກາງ ແຕ່ອັນນີ້ເຮົາເຫັນວ່າມັນແໜ້ນແລ້ວກໍເລີຍໃຊ້ເສັ້ນດຽວພໍ. ຊິລອບໆປະມານນີ້. ຖ້າໃຜຢາກເຮັດເຮືອນ ມີແນວຄິດວ່າ ຢາກເຮັດເຮືອນແຫຼະ ຢາກໄດ້ເຮືອນແຫຼະ ຫາເງິນຍຸກນີ້ ຮີບເຮັດໄປໂລດ ມີສ່ຳໃດເຮັດໄປສ່ຳນັ້ນ. ຖ້າວ່າເຮົາໃຫ້ຄິດວ່າ ມີທີດຽວແຫຼະ ມີເງິນເປັນກ້ອນແລ້ວມາເຮັດທີດຽວ ບໍ່ໄດ້ເລີຍ ແມ່ນບໍ່ໄດ້ເຮືອນແນ່ນອນ ເພາະວ່າຊີວິດຄົນເຮົາບໍ່ມີຫຍັງແນ່ນອນ ຄືດຽວກັບຂ້ອຍນີ້ແຫຼະ ຕອນນີ້ເນາະ. ຖ້າວ່າເຮັດມາເລື້ອຍໆ ຕັ້ງແຕ່ໄປເຮັດງານມາເນາະ ຕັ້ງແຕ່ໄປທຳງານຢູ່ໄທມາ ຖ້າເຮັດມາເລື້ອຍໆ ມັນແລ້ວແລ້ວເຮືອນເນາະ. ແຕ່ມາຕອນນີ້ວ່າມີແນວຄິດວ່າຢາກເຮັດທີດຽວ ແຕ່ວ່າມັນບໍ່ໄດ້ງ່າຍຄືຄິດນະ. ຖ້າຄົນທີ່ເຮົາລົງມືເຮັດແລ້ວມັນຍາກເພື່ອຊິໄດ້ເຮືອນເປັນຫຼັງ ທຸກຄົນເນາະ. ເຮົາຫາເງິນເປັນກ້ອນນີ້ຍາກ ເຮົາມີສ່ຳໃດເຮັດໄປກ່ອນ. ອັນນີ້ກະໄດ້ສ່ຳນີ້ ກະດີໃຈແລ້ວ. ປີນີ້ມາປີດຽວ ຫຼັງຈາກເຮົາມາແຕ່ໄທເນາະ ໜຶ່ງມາມຸງຫຼັງຄາ ມຸງຫຼັງຄາແລ້ວປຸບ ມຸງຫຼັງຄາແລ້ວ ແລ້ວກະເຮັດນາ ເຮັດນາແລ້ວ ພໍດີມາໂບກນີ້ ໂບກນີ້ ພໍດີເບິດໄປ ຍັງເທພື້ນບາດ. ໃຜມີເງິນ ບີແບ່ງມາທາງນີ້ແດ່ເດີ ພໍໄດ້ເທພື້ນ ປືນກັບປູນຊີເມັນກໍປະມານຢູ່ໂຕນປາຍ ຫ້ອງໜຶ່ງສາມເປົາ ມີຢູ່ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສາມ ແປດ 24 ພໍດີໂຕນສີ່ ໂຕນສີ່ແລ້ວພໍ. ແຕ່ວ່າສຳລັບຂ້ອຍງົບເບິດລະ ປູນກໍຍັງເຫຼືອສອງເປົາ ທີ່ເຫຼືອຈາກໂບກນະກໍເຄິ່ງເປົາ. ຖ້າວ່າມີເວລາກໍວ່າຊິຕໍ່ເຕີມເອງນີ້ ແຕ່ງເສົານີ້ ແຕ່ງເສົານີ້ ແຕ່ງເສົານັ້ນ ສາມເສົາເນາະ. ຊິເຮັດເສົາໃຫຍ່ ໜາປະມານ 30 ເພາະວ່າຊ່ວງນີ້ຕ້ອງໄດ້ເຮັດເອງກ່ອນ. ງົບກະບໍ່ມີລະ ເບິດລະ. ມື້ນີ້ກໍມາໄດ້ອະນາໄມ ເກັບເຄື່ອງເກັບຂອງ ອະນາໄມກະລິກກິກອກນຳ ແລ້ວກໍປັບພື້ນ. ເອົາ ສຳລັບຄລິບນີ້ກໍອັບເດດໃຫ້ເບິ່ງທຸກຄົນເດ້ ສຳເລັດຮຽບຮ້ອຍໃນງານໂບກເນາະ ແລ້ວ 100% ທຸກຄົນ. ຝາກກົດຕິດຕາມ ກົດໄລ ກົດແຊແດ່ເດີທຸກຄົນເດີເນາະ ເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໄປ. ເອົາ ສູ້ໆ ຜູ້ທີ່ກຳລັງທຳງານຢູ່ກໍໄດ້.